ສະບາຍດີທຸກຄົນ. ມື້ນີ້ຂ້ອຍຈະພາທຸກຄົນມາທ່ຽວຊົມໝູ່ບ້ານອີກແຫ່ງໜຶ່ງໃນ ສປປ ລາວ. ໝູ່ບ້ານແຫ່ງນີ້ມີຈຸດເດັ່ນທີ່ແຕກຕ່າງຈາກຫຼາຍໝູ່ບ້ານ ເພາະຕັ້ງຢູ່ຕິດກັບເສັ້ນທາງຫຼັກ ທີ່ເຮັດໃຫ້ການເດີນທາງໄປມາສະດວກສະບາຍ, ບໍ່ວ່າຈະເດີນທາງຈາກຕົວເມືອງໄປຫາອີກພື້ນທີ່ທີ່ໃກ້ຄຽງ ກໍຍັງສາມາດຜ່ານເສັ້ນທາງໝູ່ບ້ານແຫ່ງນີ້ໄດ້ຕະຫຼອດທັງວັນ. ຕະຫຼອດເສັ້ນທາງທີ່ຜ່ານໝູ່ບ້ານ, ເຮົາຈະສັງເກດເຫັນບ້ານເຮືອນຂອງຊາວບ້ານ, ຮ້ານຄ້າ ແລະ ວິຖີຊີວິດທີ່ລຽບງ່າຍ. ມີທັງລົດຍົນ, ລົດຈັກ ແລະ ຜູ້ຄົນທີ່ສັນຈອນຜ່ານໄປມາຕະຫຼອດ, ເຮັດໃຫ້ໝູ່ບ້ານແຫ່ງນີ້ເບິ່ງມີຊີວິດຊີວາ. ຕອນນີ້ແມ່ນຂ້ອຍຢູ່ທາງເຂົ້າບ້ານອີກທາງໜຶ່ງເນາະ ທີ່ວ່າມາຈາກທາງ 13 ໃຕ້ເນາະ. ແຕ່ວ່າສິ່ງໜຶ່ງທີ່ຂ້ອຍຈື່ໄດ້ໃນເສັ້ນທາງແຫ່ງນີ້ ທີ່ຂ້ອຍເຄີຍມາໃນແຕ່ກ່ອນເນາະ ຂ້ອຍຈື່ໄດ້ວ່າໃນທາງເສັ້ນນີ້ແຫຼະ ແຕ່ກີ້ເນາະ ມັນຈະມີສ້າງອັນໜຶ່ງທີ່ວ່າຊາວບ້ານຢູ່ໃນນີ້ ແມ່ນພາກັນມາຕັກນ້ຳໄປໃຊ້. ຫຼາຍຄອບຄົວ ຫຼາຍຫຼັງເຮືອນກໍນຳໃຊ້ນ້ຳຢູ່ສ້າງນີ້. ແຕ່ປັດຈຸບັນນີ້ສ້າງນີ້ຄືຊິຖືກທັບຖົມໄປແລ້ວເນາະ. ສ່ວນໃຜທີ່ວ່າຢູ່ໃນບ້ານນີ້ ຂ້ອຍຢາກຖາມຄືນວ່າ ສິ່ງທີ່ຂ້ອຍເຫັນກັບສິ່ງທີ່ຂ້ອຍເວົ້າ ມັນແມ່ນຄວາມຈິງບໍ່ກັບແຕ່ກ່ອນເນາະ ຫຼືວ່າຂ້ອຍອາດຈະຈື່ສະຖານທີ່ຜິດບໍ່ເນາະ. ຖ້າວ່າແມ່ນກໍຄອມເມັນມາທາງຄອມເມັນເດີ. ເຖິງວ່າຈະຢູ່ຕິດກັບເສັ້ນທາງໃຫຍ່ ກໍຍັງຄົງເຫັນບັນຍາກາດທີ່ສະຫງົບ, ມີພື້ນທີ່ສີຂຽວ, ຕົ້ນໄມ້ ແລະ ຄວາມເປັນທຳມະຊາດຂອງຊາວບ້ານທີ່ຍັງຊ່ວຍກັນຮັກສາໄວ້ເປັນຢ່າງດີ. ສຳລັບໃຜທີ່ມັກການເດີນທາງຜ່ານເສັ້ນທາງຊົນນະບົດ ຫຼື ຢາກສຳຜັດວິຖີຊີວິດຂອງຜູ້ຄົນໃນ ສປປ ລາວ, ໝູ່ບ້ານແຫ່ງນີ້ຖືວ່າເປັນອີກຈຸດໜຶ່ງທີ່ໜ້າຢ້ຽມຊົມ.